ສະບາຍດີ ສະບາຍດີ FC ມື້ນີ້ຢູ່ກັບຊ່ອງຄິດຮອດບ້ານຄືເກົ່າ. ມື້ນີ້ພານ້ອງຕີເລັກມາເຮັດຕົ້ມໄກ່ ຕົ້ມໄກ່ບ້ານແຊບໆ ລອງເບິ່ງນຳກັນວ່າມັນຊິແຊບຄືວ່າບໍ່. ເລີ່ມຕົ້ນເຮົາກະຄ້າງໝໍ້ເນາະ, ຫຼັງຈາກນ້ຳຟົດແລ້ວ ເຮົາກະເອົາເຄື່ອງປຸງທີ່ເຮົາຕ້ອງການຈະໃສ່ຫັ້ນນະ ທັງເບິດທັງມວນລົງໄປ. ຫຼັງຈາກນັ້ນກະຕາມດ້ວຍໄກ່ທີ່ເຮົາຄົວລຽບຮ້ອຍແລ້ວລົງໄປ. ນີ້ໄກ່ລາດຂອງແທ້ເລີຍແຫຼະ ໂຕໃຫຍ່ໆເລີຍ ລົງໄປຕົ້ມຈົນພຸ້ນລະ ມັນຟົດຫຼາຍນາທີເຕີບເນາະ. ລືມເອົາຫົວສີໄຄໃສ່ ກັບມາເອົາຫົວສີໄຄໃສ່ຕາມຫຼັງອີກເນາະ. ຫຼັງຈາກເຮົາຕົ້ມໄກ່ລົງໝໍ້ແລ້ວ ເຮົາກໍມາກຽມຜັກ ເພື່ອວ່າຊິໃສ່ ຫຼັງຈາກມັນສຸກແລ້ວ ຕັກໄກ່ອອກແລ້ວກໍເອົາຜັກນີ້ລົງໃສ່ເນາະ ເພື່ອໃຫ້ນ້ຳຊຸບເພິ່ນມີລົດຊາດຂຶ້ນຕື່ມ. ນີ້ເຖິງເວລາຕອນນີ້ກໍໄກ່ເຮົາກໍສຸກແລ້ວ. ນີ້ຕັດພາບມາຕອນນີ້ເລີຍ ໄວປານຕັດຕໍ່ ຕັກຂຶ້ນມາລຽບຮ້ອຍ. ນ້ຳຊຸບເຮົາກໍເອົາຜັກທີ່ເຮົາກຽມໄວ້ຫັ້ນລົງໄປໃສ່. ບຶ້ ພຸ້ນນະ ຊິກິນສ່ວນໃດມັນກ່ອນເລັກ? ສ່ວນນີ້. ໂອ້ ຈີກໄດ້ບໍ່?